ສະບາຍດີ ມາພົບກັບເຮົາຄືເກົ່າເນາະ ເຊັ່ນເກົ່າເຊັ່ນເດີມ ບ່າວລາວກັບສາວສະຫວັນເນາະ. ມື້ນີ້ກະຊິນຳພາພີ່ພານ້ອງເນາະ ໄປເບິ່ງບຸນທາດພະນົມເນາະ. ນາງວ່າຢາກໄປທາດພະນົມ ບຸນກະຜ່ານມາໄດ້ປະມານເກືອບເດືອນລະ ຫາກໍໄດ້ມີເວລາຕັດຄລິບເຮັດຄລິບໃຫ້ສູ່ໝູ່ສູ່ຄູ່ໄດ້ເບິ່ງເນາະ. ອັນນີ້ກໍຄືທາງອອກແຕ່ບ້ານນາງເນາະ ນາງເພິ່ນຢາກໄປທ່ຽວບຸນ. ອັນນີ້ກໍຄືເຊບັ້ງໄຟ ຕັດພາບມາຮອດຕອນຊິລົງເຮືອເນາະ ລົງດ່ານຂ້າມໄປປະເທດໄທ. ອັນນີ້ກໍຄືຝັ່ງລາວເຮົາເນາະ ເພິ່ນກໍຂາຍເຄື່ອງຂາຍຫຍັງຢູ່ຝັ່ງເຮົາກະ. ອັນນີ້ກໍຕອນຂຶ້ນເຮືອເນາະ ຄົນຫຼາຍໆ ຕອນຊິລົງຫັ້ນນະ. ຖ່າຍໃຫ້ເບິ່ງອີກ ຕອນອອກມາແລ້ວກໍຄົນກໍລໍຖ້າອຶນອັນອຶນອັນເຕັມເຮືອຊິຂ້າມໄປຝັ່ງພຸ້ນ. ມື້ນີ້ກໍເປັນມື້ວັນທິດ ມື້ເຮົາໄປນະ ກະຄົນກໍຢາກອ້າວຫຼາຍແດ່ ແຫຍ່ເປັນແຫຍ່ເນາະພີ່ນ້ອງ. ຕັດພາບມາກະນາງກໍຢາກໃຫ້ອາຫານຊ້າງ ກະຊື້ອ້ອຍ 20 ບາດໃຫ້ຊ້າງກິນເປັນສິລິມົງຄຸນເນາະ. ຍັງບໍ່ເຄີຍເຫັນ ບ້ານເຮົາບໍ່ເຄີຍເຫັນຊ້າງຈັກເທື່ອ ກັບມາກໍໄດ້ເຫັນຕັ້ງສອງສາມໂຕເລາະຢູ່. ຄວານຊ້າງກໍນັ່ງຢູ່ເທິງຫົວຊ້າງ ກໍເປັນຕາອີ່ຕົນ ເປັນຕາລູກໂຕນ ແບບວ່າເປັນຕາແພງຫັ້ນນະ. ມາກະມາເລາະຕາມຫົນທາງບ້ານເພິ່ນ ກໍຄືວ່າຮົ່ມເບິດທຸກບ່ອນ ໄປໃສກໍເພິ່ນມຸງຫຼັງຄາເບິດຫັ້ນນະ. ກໍຖືວ່າບໍ່ໄດ້ແດດ ກໍຖືວ່າຄັກ ມີຮອດໝານ້ອຍເນາະ ສັດລ້ຽງເພິ່ນເອົາມາວາງຈຳໜ່າຍ ວາງໃຫ້ຂາຍໄປລ້ຽງ ມີແຕ່ໂຕເປັນຕາແພງເນາະ ຄືຕຸກກະຕານີ້ມາແຕ່ໃດກະ. ຕອນນີ້ກໍຄືນາງຢາກເຂົ້າໄປວຽນທຽນເນາະ ເຂົ້າໄປທາດພະນົມ. ຕອນນີ້ກໍເຂົ້າໄປແລ້ວ ຄົນຫຼາຍໆ ຍ່າງກໍຈົນເກືອບຊິບໍ່ໄດ້ ບໍ່ຢາກອອກ ບໍ່ຢາກຮອດຮອດສາມຮອບ ຍ່າງກໍເອົາແຕ່ຮອບດຽວບໍ່ໄຫວ ຄົນມັນຫຼາຍໂພດ ມັນແຫຍ່ກັນ. ພໍວຽນທຽນແລ້ວກໍມາເລາະອີກຈັກໜ່ອຍຕາມຮ້ານ ກໍມາເຫັນອັນໂຕນີ້ບໍ່ເຄີຍເຂົ້າຈັກເທື່ອ ກໍເລີຍວ່າຊວນກັນເຂົ້າໄປເບິ່ງກັບນາງ ວ່າຊິເຂົ້າໄປບູຊາ ຂໍພອນນຳເພິ່ນ. ມາກະນົກລັງແກກໍຫຼາຍຢູ່ໃນ ບໍ່ໄດ້ຢ້ານຄົນຈັກໜ້ອຍເລີຍ. ພຸ້ນ ການຢູ່ບ້ານເຮົານີ້ກະຈັກຊິເປັນແນວໃດເນາະ ຄັນວ່າບໍ່ຢູ່ໃນສະຖານທີ່ແບບນີ້. ພໍຕັດພາບມາຮອດຕອນແລງກະຊິກັບແຫຼະ ໄປດົນເຕີບປະມານ ໂອ້ຍ 3-4 ຊົ່ວໂມງ ບໍ່ຈັກໄປເລາະຈົນເມື່ອຍ. ກັບມາກະຊິຂ້າມ ກະຖືວ່າລົດນີ້ກະມີລົດປະເທດລາວຢູ່ນຳ ເພິ່ນກະໄດ້ເອົາລົດສ່ວນຕົວເຂົ້າມາ ບາງຄົນກະຂ້າມທາງດ່ານຄືກັນກັບພວກເຮົາ. ອັນນີ້ກະຍັງເລາະຕອນເມືອເລາະອີກໜ້ອຍໜຶ່ງເນາະ ມີຫຼາກຫຼາຍ ອາຫານກະຢາກຄ້າຍໆກັບບ້ານເຮົາ ລາຄາກະພໍປານໆກັນເນາະ ຕ່າງແຕ່ວ່າຢາກມາຢາກເບິ່ງ ຢາກມາເຫັນປະເທດເພິ່ນ ຄວາມຈະເລີນກ້າວໜ້າສ່ຳໃດ. ຕອນນີ້ກະລໍຖ້າຊິລົງເຮືອ ຖືວ່າຄົນຫຼາຍພຸ້ນ. ນີ້ອັນຄິວຕອນທີ່ລົງຕອນມາກໍພໍແລ້ວເນາະ ຊ້ຳບໍ່ໜຳຍັງມີເຮືອຄາອີກເນາະ ຄາຢູ່ຫາດຊາຍອອກບໍ່ໄດ້ ຖືວ່າ ໂອ້ ຄົນບໍ່ໄດ້ນ້ອຍໆ ລໍຖ້າຊິກັບ. ຕອນມາວ່າຫຼາຍແລ້ວ ຕອນເມືອພັດແຮງຫຼາຍ ອັ່ງ ໂອ້ ເຕັມເບິດພີ່ນ້ອງ ເພື່ອຊິໄດ້ອອກຈາກຈຸດນີ້ ພວກເຮົາກໍລໍຖ້າປະມານເກືອບ 2 ຊົ່ວໂມງ ຈັ່ງໄດ້ວິດລົງເຮືອ ຈັ່ງຂ້າມກັບປະເທດລາວໄດ້ ບໍ່ຊັ້ນນະ ຊິໄດ້ຄ້າງຢູ່ນີ້ອີກບໍ່ແມ່ນງ່າຍ.